ຜູ້ຊິລວມຄົນລາວໄດ້ນີ້ນະ ຖ້າເຮັດແທ້ທຳຈິງນີ້ ກໍມີແຕ່ລາຊະວົງເທົ່ານັ້ນ ທີ່ຄົນຈະເຊື່ອຖື ທີ່ຕ່າງປະເທດຈະເຊື່ອຖື. ສ່ວນຄົນນຳຫຼັງນີ້ ຊິມາຕັ້ງເປັນປະທານນັ້ນປະທານນີ້ຂຶ້ນມານີ້ ເຂົາບໍ່ຮັບດອກ. ຂ້າພະເຈົ້ານີ້ກໍສຸດວ່າສຸດແຫຼະ ເປັນຄົນນະ ເດີນໄປໝົດ. ຄັນວ່າຂ້າພະເຈົ້າເອົາລາຊະວົງມານີ້ ເຂົາດີໃຈ. ຄັນວ່າຂ້າພະເຈົ້າເຮັດເອງນີ້ ເຂົາກໍຍັງວ່າມັນບໍ່ພໍ ເຈົ້າບໍ່ພໍ ແຮງບໍ່ພໍ. ເຫັນບໍ່? ເຖິງຊິເກັ່ງປານໃດກໍແຮງບໍ່ພໍ ຄຸນນະວິດ ຄຸນນະວຸດບໍ່ພໍ. ດັ່ງນັ້ນມັນຈຳເປັນ ນັກປົກຄອງ ນັກການນຳນີ້ ຕ້ອງການຜູ້ທີ່ມີບົດບາດໃນອະດີດ, ຕ້ອງການຄົນທີ່ວ່າໂລກຮັບຮູ້ເດ້ ພີ່ນ້ອງເອີຍ, ມັນເປັນແນວນັ້ນເດີ. ເອົາລະ ມື້ນີ້ກໍຈະມາຮອດແຕ່ນີ້ ຈະຈົບລົງພຽງນີ້. ບອກວ່າຄົນລາວຕ້ອງຄິດໃໝ່ທຳໃໝ່, ຕ້ອງປ່ຽນໃຈໃໝ່, ຕ້ອງເປັນນ້ຳໜຶ່ງດຽວກັນ, ຕ້ອງຈັບມືຖືແຂນກັນ. ສະບາຍດີ, ຂ້ອຍລໍຖ້າຈີນ ຄືບໍ່ຕີໄຕ້ຫວັນຈັກເທື່ອ ເພາະຍີ່ປຸ່ນລໍຖ້າຢູ່. ແມ່ນ, ອັນນັ້ນແມ່ນ, ທ່ານບຸດສະດີເວົ້າຖືກ. ດັ່ງນັ້ນພີ່ນ້ອງ, ຖ້າວ່າລາຊະວົງເພິ່ນເອົາໜ້າທີ່ນີ້, ຮັບເອົາບົດທີ່ຍາກທີ່ສຸດ, ຊະຕາກຳທີ່ຍາກທີ່ສຸດນີ້, ຕັດສິນໃຈລວມຄົນລາວ ເພື່ອທ້ອນໂຮມຄົນລາວນີ້ນະ, ໃຜກໍຊິຊ່ອຍຕອນນີ້ນະ, ແລ້ວກໍຊິເປັນໄປໄດ້ອີກ. ຂ້າພະເຈົ້າຊິມາທ້ອນຜູ້ດຽວບໍ່ໄດ້, ໄດ້ແຕ່ສ່ວນໜຶ່ງ, ເປັນປາກກະບອກສຽງໃຫ້ໄດ້, ແຕ່ວ່າບໍ່ມີບາລະມີພໍ ພີ່ນ້ອງເນາະ. ຄັນມັນມີບ້ານມີເມືອງຫັ້ນ ເຮົາໄປສະໝັກຜູ້ແທນເປັນເລື່ອງໜຶ່ງ, ແຕ່ເຮົາບໍ່ແມ່ນມີບ້ານເມືອງ, ມັນຍາກຢູ່ບ່ອນວ່າເຮົາບໍ່ມີບ້ານເມືອງນີ້ແຫຼະເນາະ. ຂອບອົກຂອບໃຈທ່ານຜູ້ຟັງຜູ້ຊົມທຸກທ່ານ, ຂໍອຳລາພາຈາກເທົ່ານີ້, ພົບກັນໃໝ່, ບາຍບາຍ. ລາຕີສະຫວັດ, good night, bonne nuit.